ອັນນີ້ແຫຼະ ຢູ່ນຳປູ່ນຳຍ່າ ບໍ່ມັກຢູ່ ບໍ່ໄດ້ກິນເດ້. ຢູ່ພີ້ນີ້ຢາກກິນບໍ່ໄດ້ ຄັນອີ່ພໍ່ມີອາລົມ ອີ່ພໍ່ຈຶ່ງພາອອກໄປຊື້ເດ້. ເອົາລູກມຸກ ເອົາລູກ ນີ້. ພຸ້ນ ອັນນີ້ພໍແລ້ວເດີ ເຕົ້ານ້ອຍພໍແລ້ວເດີ. ບໍ່ແມ່ນບຸບເຟແລ້ວເດີບາດນີ້. ບໍ່ມີອັດຕາກິນແລ້ວເດ້ ບໍ່ມີການຊ່ວຍເຫຼືອແລ້ວເດີ. ເພາະວ່າພວກລູກເລືອກເອງ. ບອກຮຽນໜັງສືບໍ່ຮຽນ ແລ້ວມາຢູ່ປ່ານີ້ ບໍ່ຮຽນເລີຍນະ. ມັນແຫຼະ ບໍ່ເຂົ້າເລີຍ ເອົາມາພີ້ເລີຍ. ໄປພາກັນດື້ອອກແລ້ວ. ເອົາລູກຈອກ ເປັນຈັ່ງໃດທາງນາຍຊ່າງເຮົານີ້ ເປັນຈັ່ງໃດ? ບໍ່ຮອດປານໃດແລ້ວເນາະ ແລ້ງແລ້ວເນາະ. ປີນີ້ມັນໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ຄັນວ່າຫາເງິນຫາຄຳຕື່ມກ່ອນ ເປັນຈັ່ງໃດກໍມັນໄດ້ຕໍ່ຕື່ມເນາະ. ທາງນີ້ ອັນນີ້ເປັນເຮືອນຄົວພີ່ນ້ອງເນາະ. ໂອ້ ກວ້າງເດ້ພີ່ນ້ອງເອີຍ. ກວ້າງຂວາງເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ລີເອີຍ ອ້າຍພາລູກອອກໄປຊື້ຂະໜົມກ່ອນເດີ. ພີ່ນ້ອງເອີຍ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ຈະພາທຸກຄົນ ພາສາວລີເນາະ. ໂອ້ໂຫ ພໍ່ຕູ້ຈັນຫັ້ນ ແກະເສື້ອບໍ່ເປັນຫຍັງຕິ ອ້າຍຈັບບໍ່ໄດ້ຕິ. ເດີ ເດີ ລູກບໍ່ໄປ ໄປ ໄປນຳກັນເດີ ໄປ. ໂອ້ຍ ມັນບໍ່ເບິ່ງເຂົານີ້. ໄປ ຂຶ້ນລົດລູກໄປ. ອ້າວ ເກີບນີ້ເອົາໄປດຳຊິນີ້. ເອົາໄປຈ້ອງຄາ. ໂອ້ ໄປ ໄປ ເອົາມາກັນ. ໄປ ພີ່ນ້ອງແພດເພິ່ນຝາກເງິນໃຫ້ຊື້ກາໄຟ 20 ພັນ ໄປຊື້ກາໄຟໃຫ້ເດີ. ບໍ່ມີກາໄຟແລ້ວແມ່ນບໍ່? ໄປລູກໄປ ໄປລູກ ບຸນຫຼອດໄປບໍ່? ໄປໄຫນບຸນຫຼອດ? ຫຶ? ໄປໄຫນ? ເພິ່ນລັອກ ເບິ່ງອັນໃສ່ກະແຈໃສ່ເນາະ. ແບັດ ແບັດ ແບັດ. ໄປອັນນັ້ນ ໄປຊື້ ພໍດີສາວຕິກຝາກເງິນ 20 ພັນເດ້ພີ່ນ້ອງ ໄປຊື້. ເບິ່ງ ເບົານຳ ເອົາໂທລະສັບໄປ ໂດຍ ໂດຍ ເອົາໂທລະສັບ ເອົາລົດໄປ. ແມ່ນົກເດ້ ແມ່ນົກກໍໄປນຳ. ໄປ ຈະເອົາອັນ ໄອ້ນ້ອຍໄປອັນດຽວ ເຮົາກໍດຽວຈະໄປສັກກະເຊີນ. ເອົາລົງມາ ເອົາ ອຶບ ອຶມ ໄປ ສະໄດ ບຸນຫຼອດໄປນຳບໍ່? ຕິກ ຕິກ ຕິກ. ໂອ້ ປາກແຈະ ໂອ້ຍ ປາກແຈະ. ພີ່ນ້ອງ ບ່າວຍົງຢອກໜັກຂະໜາດເລີຍພີ່ນ້ອງເອີຍ. ໂດຍ ຟ້າວເດີລູກ ໄປ ບອກໄປ ບອກໄປນ້ອງນີ້ ຊື້ຂະໜົມໄປ ໄປນຳກັນໄປ ໄປ ບຸນຫຼອດຢາກໄປນຳກໍ ເງິນນ້ອງ ເງິນນ້ອງຝາກອ້າຍກໍຢູ່ໃນນີ້ ໄປ. ບໍ່ເຍອະ ອ້າຍມັນມາຊື້ບັດ ຊື້ບັດໄປນຳກັນ. ໂອ້ ໄປ ໄປແລ້ວກໍມາ ເອີຍ ນົກກໍໄປ ນົກກໍໄປ. ໄປຢ້ານບຸນຫຼອດໄຫ້ໄປ. ອ້າວ ໄຫ້ໄປແລ້ວ. ແທ້ກໍຄັນເຮົາບໍ່ໄປຊະໄດ ແລ້ວມັນຊິໄຫ້. ໂທລະສັບເອົາໄປ ເອົາໄປນຳກໍດີ ຂີ້ຢາດ ສາທົງແຫຼະ ສາທົງໄປ. ໄປບາດໜຶ່ງກໍມາອ້າຍ. ໄປບາດໜຶ່ງກໍມາ. ໂທລະສັບກໍປະໄວ້ນີ້. ໂອ້ ເອົາໄປນຳຊະລະ ຢ້ານ ຢ້ານ ເອົາໄປນຳ ຢ້ານມີຄົນມາຈົກມາດຶງເອົາ. ໄປ ຈັ່ງຊັ້ນລະ ອັນນີ້ຢູ່ເຮືອນຖ້າເດີ ເບິ່ງເຮືອນເດີ ຢູ່ເຮືອນຖ້າເດີ. ມັນຮ້ອນແຫຼະ ມີໄຟທີ່ຊ່ວງປະຈຳເອົາ. ລຸກ ເຂົ້າໃນ ເຂົ້າໃນ. ພາກັນຮ້ອງວ່າຢາກກິນຂະໜົມພີ່ນ້ອງເອີຍ. ລູກບໍ່ສັ່ງດຶງນີ້. ໂດຍ ໄປ ໄປ ຕິກກໍໄປນຳລູກ. ພາກັນຮ້ອງຢາກກິນຂະໜົມ ຢາກກິນຂະໜົມວ່າຊັ້ນ. ສົມນ້ຳໜ້າ ຢູ່ບ້ານຢູ່ເຮືອນນຳ ປູ່ນຳຍ່າໄດ້ກິນຂະໜົມບັກດີ. ໄປ ຂຶ້ນມາ. ຄົບກັນແລ້ວບໍ່? ໄປເດີລູກ ໄປໝົດ ໄປໝົດ. ລູກມຸກໄດ້ ຂຶ້ນມາລູກ. ເອົາບຸນລອດໄດ້. ມາ ຂຶ້ນມາ. ຍັງໄປນອກ. ຂຶ້ນໝົດແລ້ວບໍ່? ເອົານະ ເຈົ້າຄົນນ້ອຍ ເຈົ້າໄປເຂົ້າໄປ. ອັນນັ້ນແຫຼະພີ່ນ້ອງເນາະ. ອັນນີ້ເປັນເງິນອັນແມ່ເຖົ້າມີຝາກມື້ເຊົ້ານີ້ ນີ້ນະ. ອັນແມ່ເຖົ້າມີຝາກມື້ເຊົ້ານີ້ ເງິນສາວຕິກຝາກມື້ເຊົ້າພີ່ນ້ອງເອີຍ. ມື້ນີ້ມີເງິນ ອັນນີ້ເງິນແມ່ເຖົ້າມີ ເງິນສາວຕິກ ແລ້ວກໍເງິນແມ່ເຖົ້າແພດພີ່ນ້ອງເອີຍເນາະ. ນີ້ເປັນໝວກ ເປັນມັດ ເປັນມັດ ເຂົາເຈົ້າຝາກໃຫ້ໄປຊື້. ແລ້ວບ່າວບຸນນຳກໍພໍດີໄປບໍ່ຮອດຕະຫຼາດເນາະ ແຕ່ກໍມີວຽກເນາະ. ຍັງແມ່ນລູກ ກໍຖືວ່າບໍ່ໄດ້ຊື້ ແລ້ວກໍຊິຊວນເຂົາເຈົ້າເອົາໄປຊື້ນຳກັນເນາະ ຕິກເນາະ. ອັນນີ້ເປັນເງິນຕິກກ່ອນນີ້ເນາະ ມື້ເຊົ້ານີ້ເນາະ. ເຂົາເຈົ້າກໍຮູ້ຝາກເດ້ພີ່ນ້ອງເອີຍເນາະ. ເດັກນ້ອຍຢາກກິນຂະໜົມແມ່ນບໍ່? ໂອ້ ຄືລະຮ້ອງ ຢາກກິນຂະໜົມ ຢາກກິນຂະໜົມ ຢາກກິນຂະໜົມພຸ້ນນະ. ຈະເປັນແນ່ເນາະ. ເດັກນ້ອຍນີ້ລູກກິນຂະໜົມຕຸກ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະ. ຖືວ່າຕອນນີ້ມາຮອດຮ້ານແລ້ວ. ເອົາ ອັນນີ້ສົ່ງຄືນເດີ ສາວລີ ສາວຕິກ. ຊື້ເດີ ຢາກຊື້ຫຍັງຊື້ເດີ. ເອົາ ເພິ່ນຝາກມື້ເຊົ້າບໍ່ໄດ້ຊື້ພີ່ນ້ອງເອີຍ. ອັນນີ້ເປັນຂອງແມ່ເຖົ້າມີພີ່ນ້ອງເອີຍ. ມີເງິນ 10 ພັນ ແລ້ວກໍ 2 ດອນ 2 ດອນນີ້ເອົາໄວ້ພີ່ນ້ອງ ໄວ້ເປັນເງິນຄຳເງິນຄູນເນາະ. ນີ້ ອັນນີ້ເງິນ 2 ດອນລາພີ່ນ້ອງເອີຍເນາະ. ຖືວ່າໄດ້ຮັບການໃຫ້ຂອງພໍ່ອອສຕິນພີ່ນ້ອງເອີຍເນາະ 2 ດອນລາ. ເງິນສຳຄັນຕ້ອງເອົາໄວ້ເທິງນີ້ພີ່ນ້ອງເອີຍເນາະ. ນີ້ ທຸກໆໃບທີ່ສຳຄັນເອົາໄວ້ເທິງເລີຍ. ແລ້ວອັນແມ່ເຖົ້າມີກໍເຫຼືອແຕ່ 12 ພັນນີ້ ກໍຊິໄດ້ເພີ່ມຕື່ມພຸ້ນລະພີ່ນ້ອງເອີຍເນາະ. ໂດຍ ອັນນັ້ນໄດ໋ ອັນດອກໄມ້ລູກ. ມາລົງບັດນີ້. ຂອງເຮົາລະມັນຈະຢູ່ ຈັບມັນໄປ ຊື້ເຂົາເຈົ້າເດ້ ແລະດຽວອອກມາລະ ຕຸດສາດ ຕັ້ງແຕ່ແມ່ເຫຼືອຫຼາຍກໍຄືວ່າແຫຼະພີ່ນ້ອງເນາະ. ມາ ລົງມາເລີຍ ລົງມາ ສາວຕິກ. ໂອ້ ມີລູກກີດເນາະ. ໄປ ເຂົ້າໄປເລີຍເນາະ ໄປຊື້ເລີຍ. ນ້ອງຢາກຊື້ຫຍັງລະຊື້ເລີຍ ໄປເລີຍ. ເທີເງິນຫຼາຍເລີຍ ໄປ ເຂົ້າໄປ ລຶງໆໆ. ໂອ້ ອັນນີ້ລຸງຂອງອ້າຍບຸນມີເດ້ນີ້ນະເນາະ ອ້າຍເອເທນ ເອເທນ ວັນເພັງ. ເອົ້າ ສະມາຄືກັນກໍເນາະ. ວ່າ ໄປບາດນີ້ ເອົາ ເບິ່ງ ຜູ້ໃດມີເງິນຊື້ກ່ອນບາດນີ້ເນາະ. ໂອ້ຍ ຕົ້ນຊາດເດ້ ຜູ້ບໍ່ມີເງິນກໍໄດ້. ໄປລູກ ຢາກໄດ້ຫຍັງເລືອກເອົາ ອີ່ພໍ່ພາມາ. ໂອເຄ ອັນນີ້ແຫຼະ ຢູ່ນຳປູ່ນຳຍ່າ ບໍ່ມັກຢູ່ ບໍ່ໄດ້ກິນເດ້. ດຽວພີ່ນີ້ຢາກກິນບໍ່ໄດ້ ຄັນອີ່ພໍ່ມີອາລົມ ອີ່ພໍ່ຈຶ່ງພາອອກໄປຊື້ເດ້. ເອົາລູກມຸກ ເອົາລູກ ນີ້ ພີ່ນ້ອງ ນີ້ເນາະ. ເອົາເລີຍ ເອົາໃຫ້ນ້ອງອັນໜຶ່ງໄດ້ລູກ. ນີ້ ເອົາລະ ເອົາເປັບຊີພຸ້ນອັນຕຶບໄປ. ເອົາ ຕົວເອງພໍແລ້ວ ເອົາສ່ຳນັ້ນພໍແລ້ວ ບໍ່ເອົາຫຼາຍ. ພໍແລ້ວ. ໄດ້ນ້ຳເປັບຊີລະ. ໄດ້ນ້ຳເປັບຊີ ຂະໜົມເດ້ ຂະໜົມໃຫ້ສະໄດເອົາບໍ່? ອັນສອງຄົນນີ້ເອົາຂະໜົມ. ເອົາຂະໜົມຜູ້ລະອັນໄວ້ ເອົາຜູ້ລະອັນ. ອັນນີ້ພໍແລ້ວເດີ ເຕົ້ານ້ອຍພໍແລ້ວເດີ. ບໍ່ແມ່ນບຸບເຟແລ້ວເດີບາດນີ້. ບໍ່ມີອັດຕາກິນແລ້ວເດ້ ບໍ່ມີການຊ່ວຍເຫຼືອແລ້ວເດີ. ເພາະວ່າພວກລູກເລືອກເອງ ບໍ່ຮຽນໜັງສືບໍ່ຮຽນ ແລ້ວມາຢູ່ປ່ານີ້ ມັນແຫຼະ ບໍ່ເຂົ້າເລີຍ ເອົາມາພີ້ເລີຍ ໄປພາກັນດື້ອອກແລ້ວ. ເອົາລູກຈອມ ໄປ ຜູ້ໃດໄດ້ຜູ້ສອງອັນແລ້ວ ໄປພຸ້ນ ໄປເລີຍ ໄປກອງໄວ້ພຸ້ນໄປ. ມາໄວ້ ໄປລູກ ເອົາໄປ ຈອມບໍ່ທັນໄດ້ເທື່ອ ເອົາຕຶບອັນໜຶ່ງ ຈອມເອົາຂະໜົມນີ້ລູກ. ອັນນີ້ໄດ້ແລ້ວ ໄປປ້າພຸ້ນເລີຍ ໄປເຊັກເດີ ຂອງໃຜຂອງມັນເດີ. ໃຫ້ໄປດຶງກ່ອນ ດຽວໃຫ້ແຈມັນກ່ອນ. ບໍ່ ເອົາ ອັນນີ້ເປັນຂອງອ້າຍນີ້. ສາວຕິກໃຫ້ມີເງິນແລ້ວເນາະ ສາວຕິກເນາະ. ເຈົ້າ. ສົມນ້ຳໜ້າເດ້ ຈັກຊິສົມນ້ຳໜ້າ ຫຼື ອີດູຕົນ ພີ່ນ້ອງເອີຍ. ຢູ່ບ່ອນດີກິນດີ ລາວບໍ່ມັກເລືອກເອົາ ຕາມຊະຕາກຳຊີວິດ ຊ່ວຍເຫຼືອກັນຕໍ່ໄປ ພີ່ນ້ອງເອີຍ. ບວກ 17 ຕົວນີ້ຖືກ 77 ພັນ ມື້ວານນີ້ເບຍ. ເບຍຫຍັງ? ເບຍນະ ເບຍມື້ວານນີ້. ເບຍຫຍັງ? ເບຍແກ້ວ ຫຼືວ່າເບຍ ເບຍປ໋ອງ. ເບຍລາວ. ເບຍປ໋ອງລາວປ໋ອງສັ້ນ. ບວກ 300,000 ບວກນ້ຳກ່ອນ 20 ພັນ ບວກເຂົ້າເຄື່ອງດື່ມ 135,000 ຈົນໄດ້ສ້າງ 592 ຈົນໄດ້ສ້າງເອົາຂອງກິນວານນີ້ ກໍບວກກັບຕົວນີ້ເນາະ ຖືກຢູ່ 500,000 ປາຍ. ໂອເຄ 592. ນ້ອງ ອັນ ເງິນຮອດບໍ່? ບໍ່ຮອດ ເອົາໂທລະສັບ 592 ໄປ ບໍ່ຮອດ ເອົາໂທລະສັບໄປ ໄປເອົາໂທລະສັບໄປ ໄປ. ເອົາຮຽນສະບາຍກັນລູກ. ພວກລູກ ອັນ ຜູ້ໃດເອົາແລ້ວ ໄປຂຶ້ນລົດໄປ. ອັນນີ້ຂຶ້ນລົດ ຂຶ້ນລົດ ຂຶ້ນລົດ ຂຶ້ນລົດ. ອັນນີ້ຂອງສາວຕິກ ຂອງລາວຈ່າຍເອງອັນນີ້. ຊິເອົາຫຍັງຕື່ມເດ້ນ້ອງ? ເງິນຍັງເຫຼືອກໍ ເອົາຕື່ມໄໝ? ເຫຼືອ 15 ພັນ ເອົາຕື່ມ. ນ້ອງຢາກໄດ້ຫຍັງ ເອົາຕື່ມ ເອົາຕື່ມໄປ. ໃນຊ່າງເພິ່ນມາເຮັດເຮືອນ ພີ່ນ້ອງເອີຍ ເພິ່ນຢາກກິນຫຍັງກໍໄດ້ລ້ຽງເພິ່ນແຫຼະ ເພິ່ນມາເຮັດເຮືອນເຮົາເດ້. ວານເພິ່ນຂໍເບຍ ເບຍແກັດໜຶ່ງ ແກັດປ໋ອງສັ້ນ ພີ່ນ້ອງເອີຍ. ອັນນີ້ເດ້ ອ້າຍ ຕົວໃດ? ເອົາໄດ້ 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 ເອົາໄດ້. ເງິນນ້ອງຍັງພໍ ເພິ່ນຖາມວ່າຕົວນີ້ພໍບໍ່ຫັ້ນນະ. ຕົວໃດມັນມີໄປດູທີ່ໃດ? ຍັງຊິຊື້ກາເຟກັບນັ້ນໃຫ້ແມ່ເຖົ້າແພດ. ໂອ້ ຢູ່ໃນນີ້ກໍມີ ນີ້ກໍ 500,000 ເທົ່າໃດກໍລືມລະ. 90 500,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 590,000. ອັນນີ້ປ໋ອງເທົ່າໃດນ້ອງ? 10 ພັນ ເອົາ 10 ພັນ ຍັງຕື່ມຫ້າ. ຍັງຈະເອົາຫຍັງຕື່ມ? ເອົາມັນໝົດເລີຍບໍ່? ຍັງຕື່ມ ຄຣີມມັນເທົ່າໃດນ້ອງ? ອັນນີ້ 60 ຕົວ 55. ເງິນບໍ່ພໍ ເງິນບໍ່ພໍ ມີແຕ່ 5,000. ໜ້າຂາວນີ້ ຄຣີມໜ້າຂາວ. ບໍ່ ຄັນຜູ້ໃດມີລູກແລ້ວໃຊ້ມັນກໍບໍ່ຂາວຄືເກົ່າເນາະ. ເຮົາລູກໃຫຍ່ກ່ອນ. ລູກໃຫຍ່ກ່ອນເນາະ. ແລ້ວໂຕ 5,000 ນີ້ນ້ອງຢາກໄດ້ຫຍັງ? ເອົາຂະໜົມ ເອົາຕື່ມບໍ່? ຢາກໄດ້ຂະໜົມຕື່ມຕິ? ບຸນຫຼອດກິນເກັ່ງ ອີບຸນຫຼອດ. ເອົາຕື່ມ ເອົາຕື່ມຂະໜົມນີ້ ເອົາຂະໜົມ ເອົາໄດ້ ໄດ້ ໄດ້ ລົງເທິງຫັ້ນກໍໄດ້. ຕົວນີ້ບໍ່? ເອົາຕົວນີ້ ຕົວນັ້ນ ຕົວນີ້ ຕົວນັ້ນກໍໄດ້ ຕົວນັ້ນກໍໄດ້. ເອົາໃຫ້ອີບຸນຫຼອດຕື່ມ. ພະຍາງໃສ່ ເອົາພະຍາງໃສ່. ໂອ້ໂຫ ບາດນີ້ ອັນນີ້ເປັນຂອງແມ່ເຖົ້າມີກັບຂອງອັນແມ່ເຖົ້າແພດ ພີ່ນ້ອງຈະໄດ້ຊື້ອັນນັ້ນກ່ອນເບິ່ງ. ມີຊິມີກາເຟແມ່ເຖົ້າແພດນະ. ແຕ່ແມ່ເຖົ້າມີເຮົາຈະເອົາຫຍັງວະ ແມ່ເຖົ້າມີນີ້? ມີວ່າຢາກໄດ້ຖ່ານ ຢາກໄດ້ຖ່ານ. ຖ່ານໝົດລະ ໝົດລະນີ້. ເອົາຖ່ານ ຖ່ານໝົດ. ມື້ອື່ນເພິ່ນບໍ່ຖ່ານໄຟສາຍ ຖ່ານໄຟສາຍມື້ນີ້. ເບິ່ງຊື້ນົມໃຫ້ລາວເນາະ ອັນແມ່ເຖົ້າມີເນາະ ກັບແມ່ເຖົ້າແພດ ພີ່ນ້ອງເອີຍ. ເພາະວ່າ ເອົາກິນຂະໜົມແຂ່ງກັນຊິ. ເອົາ ດຽວອາດຈະເຮັດເປັນບ່ວງເດີ. ອັນນີ້ແມ່ນບ່ວງຂອງອັນແມ່ເຖົ້າມີ 12 ພັນນະ 12 ພັນ. ຈະໄດ້ຫຍັງໄດ້ວະ 12 ພັນນີ້? ເອົານົມເຮົາ ນົມສອງຫໍ່ ເຫຼືອ 2,000. ເອົານົມເຮົາລະເອົາບໍ່? ໄຂ່ສອງຫໍ່. ນົມອັນນີ້ປ໋ອງເທົ່າໃດນ້ອງ? 10 ພັນ. ອັນຢູ່ຫັ້ນມີເທົ່າໃດເກາະ? ນົມຈືດອາຫານເຂົາບໍ່ກິນຕິ. ອັນນີ້ນົມຈືດນະ. ເລັກແຕ່ຊອຍນະ. ເລັກແຕ່ຊອຍໃຊ່ເນາະ. ນີ້ໆ. ອໍ ແທັກນ້ອຍນີ້ເທົ່າໃດນ້ອງ? 30. 30. ໂອ້ ເງິນລາວມີເທົ່າໃດນະ? 12. 12. ໂອ້ ເຮົາລືມອັນນັ້ນເນາະ ລືມເງິນໂຕອັນໃບອັນ 2 ດອນຫັ້ນເນາະ. 2 ດອນດຽວໄດ້ວະ. 2 ດອນກໍ 20 ພັນ. 20 ພັນເນາະ. ນັ້ນລະ 20 ເປັນ 30 ພໍດີ. ພີ່ນ້ອງເອີຍ ອັນນີ້ເຮົາແມ່ເຖົ້າມີ ເອົາໄປເລີຍນີ້ ເປັນໂບນັດໃຫ້ແມ່ດອງ. ແລ້ວບັດນີ້ຂອງອັນແມ່ເຖົ້າແພດ ພີ່ນ້ອງເອີຍເນາະ ຂອງແມ່ເຖົ້າມີຖືວ່າຄົບແລ້ວເນາະ ນີ້ເນາະ. ຂອງແມ່ເຖົ້າແພດນີ້ມີຢູ່ເທົ່າໃດ 10 ພັນ 14 16 ໂອ້ 26 ນີ້ 24 24 ນີ້ເອົາກັບ ອັນກັບໄຟກັບເທົ່າໃດເນາະ? ເອົາ 2000 ເອົາຈັກອັນ ສອງອັນ ເອົາສອງອັນ ແລ້ວ 20 ພັນໄປເອົານົມ ເອົານົມໃຫ້ລາວ ຫຼືວ່າເນາະ ພີ່ນ້ອງເອີຍ ແນວນັ້ນແຫຼະພີ່ນ້ອງ ຊື້ຂອງຢູ່ຂອງກິນນີ້ຕາມງົບປະມານເດ້ ດຽວນີ້ນະ ມັນບໍ່ມີຄືແຕ່ເກົ່າ ຍັງ 20 ພັນເນາະນ້ອງເນາະ ເອົາຕົວນີ້ເລີຍເນາະ ເອົານົມນີ້ເລີຍ ແຕ່ວ່າຊິໄດ້ເພີ່ມໃຫ້ລາວຕື່ມ 10 ພັນ 30 ເນາະ ໂດຍ ພໍດີເພີ່ມອີກ 30 ພໍດີ ພໍດີ ເພີ່ມ 33 ພັນກັບຂະໜົມໄປ ເພາະອັນນີ້ຕ່າງຫາກ ອັນນີ້ລາຍຂອງແມ່ເຖົ້າແພດ ເພີ່ມ 30 ແລ້ວມີເທົ່າໃດ? ມີ 20 ເພີ່ມ 28 ພັນ ດຽວນີ້ມີ 2,000 ລວມທັງອັນນີ້ກັບອັນນີ້ ລວມ ບໍ່ ອໍ ບໍ່ ອັນນີ້ຈ່າຍແລ້ວນະ ນີ້ນະ ອັນນີ້ ອັນນີ້ຈ່າຍແລ້ວ ອັນນີ້ມັນມີແຕ່ 2,000 ເດ້ ແມ່ນ ແມ່ນ ເອີຍ ລືມ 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 ແມ່ນ ເອົາ ນ້ອງບວກເຂົາເລີຍ ເອົາ ນ້ອງບວກກັນບັດນີ້ ເອົາ ບວກກັນຕື່ມ ນີ້ແຫຼະກັບໄຟເນາະ ອັນນີ້ຍັງ 10 ພັນຢູ່ 10 ບວກອີກ 20 ບວກ 50 ພັນ ໂອເຄ ຖືວ່າຄົບແລ້ວເນາະ ເບິ່ງ ນ້ອງ ນ້ອງບອກອ້າຍຊິເອົາຕົວນັ້ນເດ້ ຂອງຕົວເອງກໍຊິເອົາກ່ອນ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕໍ່ໄປພີ່ນ້ອງເອີຍເນາະ ເອົາກະແລັມກ່ອນ ໂດຍ ເປັນຈັ່ງໃດ ລຽບຮ້ອຍແລ້ວແມ່ນບໍ່? ໂອ້ ອ້າຍບຸນຫຼອດກໍກິນແລ້ວ ແດກກັນໝົດແລ້ວເນາະ ມື້ນີ້ໄປໃສ່ກະແຕັບ ໄປຫາກິນໂລດ ຄັນບໍ່ຫາກິນກໍບໍ່ມີ ບໍ່ຮ້ອນ ບໍ່ມີອັນຊື້ເດ້ເນາະ ແມ່ນແຫຼະພີ່ນ້ອງເອີຍ ກິນແມ່ ລູກກໍໃຄ່ກິນຂອງລູກລະ ໂອ້ຍ ລູກເອີຍ ອົດໆຢາກໆແລ້ວເດ້ ບັດນີ້ນະ ບໍ່ໄດ້ຄືເກົ່າລະ ແຕ່ລະມື້ ລູກໄຂ່ໜຶ່ງ ເອົາ ນ້ອງໄຂ່ ໄຂ່ໃຫ້ ບໍ່ມີງົບກິນທຸກມື້ເລີຍ ຮະ ບໍ່ມີງົບຄືແຕ່ເກົ່າແລ້ວລູກເອີຍ ອົດທົນເອົາ ສີແດງ ອັນໂຄກອັນນັ້ນນະ ອັນນີ້ເປັບຊີ ຈັ່ງຊັ້ນນະພີ່ນ້ອງເນາະ ເດີນທາງກັບກັນພີ່ນ້ອງເອີຍ ເພາະວ່າທຸກສິ່ງທຸກຢ່າງກໍຖືວ່າຊື້ຕາມງົບປະມານ ຕາມເງິນໄດ້ຈິດໃຈຟຸມເຟືອຍບໍ່ໄດ້ຄືເກົ່າແລ້ວພີ່ນ້ອງເອີຍ ຄົນກໍຫຼາຍແລ້ວເດ້ພີ່ນ້ອງເນາະ ຈັ່ງຊັ້ນເນາະພີ່ນ້ອງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ແລະແລ້ວກໍຍັງຊິໄດ້ມາແວະເອົາເງິນໃຫ້ທາງນາຍຊ່າງເຮົາພີ່ນ້ອງເນາະ ຊື້ຂອງຢູ່ຂອງກິນອີກພີ່ນ້ອງເອີຍ ຈຳນວນ 1 ລ້ານກີບເນາະ ຖືວ່າໃຫ້ໄປ 1 ລ້ານກີບ ເພິ່ນກໍຊື້ຢູ່ຊື້ກິນມາເກືອບຮອດ ບໍ່ແມ່ນເກືອບຮອດອາທິດແລ້ວນີ້ເນາະ ນີ້ພີ່ນ້ອງເອີຍ ໄດ້ຈັກມື້ວະເພິ່ນມານີ້ ຫຼາຍມື້ແລ້ວກໍເນາະ ໃຫ້ໄປແລ້ວ 1 ລ້ານ ບັດນີ້ກໍຊິໃຫ້ເພິ່ນຕື່ມ 1 ລ້ານກີບພີ່ນ້ອງເອີຍເນາະ. ໄປຣີວິວເຮືອນເບິ່ງນຳກັນພີ່ນ້ອງເນາະ. ໂອ້ ເຂົາເຈົ້າເປີດເພງເນາະພີ່ນ້ອງເນາະ. ຕອນນີ້ພີ່ນ້ອງເອີຍ ມາຣີວິວເບິ່ງເນາະ ກໍຖືວ່າ ຂອບຕົວນີ້ ໂອ້ ແຄມ ເສື້ອສີໜາກັບແຄມມັນພັດລົມ. ເມື່ອກີ້ສາວນົກບໍ່ເຂົ້າໃຈແຜ່ນຕົວນັ້ນພີ່ນ້ອງ ແລ່ນມາຖາມທາງນາຍຊ່າງທາງອ່າວເພິ່ນເນາະ ເພິ່ນກໍບອກເນາະ ນີ້ກໍຖືວ່າແລ້ວຫຼາຍເຕີບແລ້ວເດ້ນີ້ ມື້ອື່ນນີ້ກໍໃກ້ລະ. ນີ້ ນ້ອງນົກເພິ່ນບໍ່ເຂົ້າໃຈຕົວນີ້ພີ່ນ້ອງເອີຍ ແຕ່ດຽວນີ້ເຂົ້າໃຈແລ້ວເນາະ. ຍັງມຸກໜ້າບໍ່ໄດ້ນັ້ນເທື່ອ. ໂອ້ ເປັນຈັ່ງໃດທາງນາຍຊ່າງເຮົານີ້ ເປັນຈັ່ງໃດ ບໍ່ຮອດປານໃດແລ້ວເນາະ ແລງແລ້ວເນາະ. ຖືວ່າຊິຕໍ່ຂຶ້ນຂໍ້ອີກພີ່ນ້ອງເອີຍເນາະ ເບິ່ງ ປີນີ້ມັນໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ. ຄັນວ່າຫາເງິນຫາຄຳຕື່ມກ່ອນ ເປັນຈັ່ງໃດກໍໃຫ້ມັນໄດ້ຕໍ່ຕື່ມເນາະ. ທາງນີ້ ອັນນີ້ເປັນເຮືອນຄົວພີ່ນ້ອງເນາະ. ໂອ້ ກວ້າງເດ້ພີ່ນ້ອງເອີຍ. ກວ້າງຂວາງເນາະ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເດີນທາງກັບກັນ ໄປພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວມາຮອດນີ້ກໍຈະມີລົດຜູ້ໃດເນາະ ມາຕັນທາງນີ້ ບອກເຂົາເຈົ້າອອກໃຫ້ອ້າຍເດ້ເນາະ. ນ້ອງຊິລົງ ໄປເດີ ໄປເດີເນາະ ເຮົາໄປລົງຢູ່ລຸ່ມພຸ້ນ ເບິ່ງນີ້ ເຮົາ ເຂົ້າລົດກັນເດີ. ໄດ້ບໍ່? ຜູ້ໃດມາ? ຜູ້ໃດມາວະ? ຜູ້ບ່າວມາຫຼິ້ນອີ່ຫຼີຕິ? ຫຼືວ່າມາຫຼິ້ນນຳອັນສາວຕິກ? ຜູ້ບ່າວອີ່ຫຼີຕິ? ຈັກບໍ່ຮູ້ເລີຍ. ບໍ່ຮູ້ເລີຍວ່າ. ອ້າວ ຍໍມີເບຍພ້ອມ. ຮະ ບໍ່ຮູ້ນຳເດ້ແນວນີ້ນະ. ຈຸໃດມາແຕ່ໃສ? ຈຸໃນຊ່າງຕິ ຫຼືວ່າຈຸໃດ? ພຸ້ນນະ ສາວລີກໍໄປພຸ້ນລະເດີ. ດຽວເຂົາມາຫຼິ້ນນຳສະລຸກ. ໂດຍ ໂອເຄ ລົງ ບາດນີ້ລົງມາ ເອົາລົງມາເລີຍ. ໂອ້ ຂະໜົມຕົກ. ໂອ້ ຜູ້ບ່າວມາຫຼິ້ນນຳເນີ. ມາເດີລະ. ມາດຽວນີ້. ມາດຽວນີ້. ຫາກໍມາ. ພາກັນລຸກແຕ່ໃສມານີ້? ຢູ່ສວນກ້ວຍ. ໂອ້ຍ ສວນກ້ວຍ. ຢູ່ນາອຸ້ມພຸ້ນ. ແລ້ວ ແລ້ວ ໄດ້ແລ້ວບໍ່? ເຈົ້ານະ ເອົາໄຂ່ເອົາໜໍ່ແມ່. ໂອ້ ເຈົ້າບໍ່ເຫັນ. ແນ່ ຢູ່ຝັ່ງນີ້ ຝັ່ງນີ້. ໄປບາດນີ້ ເຂົ້າໄປ. ໂອ້ ຍັງເຄື່ອງແມ່ເຖົ້າມີບາດນີ້ນະ ກັບແມ່ເຖົ້າແພດ ເບິ່ງ. ເຄື່ອງແມ່ເຖົ້າມີກັບແມ່ເຖົ້າແພດ. ໃສ່ນ້ອງເຫັນບໍ່? ໃສ່ເຄື່ອງແມ່ເຖົ້າມີກັບແມ່ເຖົ້າແພດ. ກັບໄຟ ໂອ້ ປຽກໝົດນະ. ແຕ່ນີ້ໄປມອບໃຫ້ແມ່ເຖົ້າມີ. ລົດລະຫວານເດ້ເນາະ. ນ້ຳຫວານ. ເບິ່ງ ລອງເບິ່ງດູ. ເອົາ ອັນນີ້ແມ່ເຖົ້າມີນີ້ໄດ້ສ່ຳນີ້ເດີ. ຖ່ານບໍ່ມີ ເທື່ອໜ້າຈຶ່ງເອົາເດີ. ຖ່ານໝົດແລ້ວເດີ. ເທື່ອໜ້າກ່ອນຈຶ່ງເອົາ. ຖ່ານໝົດແລ້ວ. ອັນນີ້ແມ່ເຖົ້າແພດເຮົາ ພີ່ນ້ອງເອີຍ. ແມ່ເຖົ້າແພດ. ໂອ້ ສາລີ ຜູ້ບ່າວມາຫຼິ້ນນຳເນີ. ຜູ້ບ່າວມາຫຼິ້ນນຳ. ບໍ່ໄປຫຼິ້ນ. ບອກຜູ້ບ່າວມາຫຼິ້ນນຳພີ້ໄດ້ຫວາ ສຽວ. ມານັ່ງນຳພີ້ແມ່ ອ້າຍຊິ. ເຂົາກໍບອກ ເຂົາຢ້ານ ເຂົາໄປທາງອື່ນ ເນີ ເຂົາຢ້ານ ເຂົາຢ້ານໃຜ? ອໍ ເຂົາຢ້ານນ້ອງ ນ້ອງລ້າງຖ້ວຍ ເຂົາຢ້ານ ເຂົາໄປນັ່ງຢູ່. ເຂົາຢ້ານ. ນ້ອງບອກວ່າຢູ່ນີ້ ບັນເນີຫັ້ນ. ບໍ່ພັກໄປທາງອື່ນ ເຂົາຢ້ານ. ໂອ້ ພີ່ນ້ອງ ສ່ຽງເນາະ ຢູ່ ບໍ່ຢູ່ຜູ້ດຽວກໍມີບັນຫາ ມີຄົນມາລຸຍຸຍະ ຊື້ເຫຼົ້າຊື້ເບຍມາກິນ. ໂອ້ຍ ຕາຍ ມັນກໍຊິໄປໃສບໍ່ໄດ້ ຍ້ອນແບບນີ້ນີ້ແຫຼະ. ກາແຟສອງອັນເດີ. ສອງອັນ. ອັນນີ້ນົມ ໃຫ້ຈຽບກິນ. ໝົດລະເງິນນະ ຊື້ໃຫ້ສ່ຳນັ້ນເດ້. ໂອ້ ສາລີ ເຮຍ ອ້າຍຊິພາອັນລູກຍົງໄປສັກກະແຕັບເດີ. ໂດຍ. ສັກກະແຕັບ ເອົາໜູຫາກິນ ເພາະວ່າມັນ ເຮົາບໍ່ຫາກໍບໍ່ໄດ້ແລ້ວ ມັນບໍ່ມີເງິນຊື້ແລ້ວເດ້ນ້ອງເນາະ. ຄັນໄດ້ມາແລ້ວເນາະ ກໍເປັນຄອບຄົວເດີ. ເຈົ້າກໍຊິໄປ ບໍ່ໄປຕິ? ບໍ່ໄປກໍໄດ້ແລ້ວເນາະ. ໄປນຳພໍ່ແຫຼະ. ໂດຍ. ອ້າວ ຢາກໄປແທ້ ໄປກໍໄປ. ອາຍົງເດ້ ຈອມນະບໍ່ໄປ. ກິນເຈົ້າບໍ່ໄດ້ລ້າງຖ້ວຍເດ້. ກິນແລ້ວກໍລ້າງ. ມັນບໍ່ຄືຢູ່ບ້ານເດ້ ຢູ່ບ້ານນັ້ນກິນແລ້ວຍ່າກໍລ້າງ. ເອົາ ອົດເອົາແຫຼະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຊີວິດເກີດມາ ໂຊກຊະຕາເລືອກເກີດບໍ່ໄດ້ ເປັນຄົນທຸກຈົນແຄ້ນໃຈ ຊ້ຳຍັງອາໄສໄພດົງພົງປ່າ. ຊາດນີ້ຕ່ຳຕ້ອຍ ນ້ອຍໃຈໃນວາສະໜາ ໃຜແດ່ຈະມາເມດຕາ ເຫັນຄຸນຄ່າຄົນປ່າເຫຼົ່ານັ້ນ. ອາໄສປ່າເຂົາ ພູມລຳເນົາແຫ່ງນີ້ມານານ ກິນເຜືອກມັນເປັນອາຫານ ເພື່ອຊ່ວຍປະທັງຊີວິດວັນໆ. ຈະມີໃຜເຫັນແສນລຳເຂັນທໍລະມານ ຝົນຕົກຮ່ຳເປື້ອນກາຍໜາວສັ່ນ ຫຼັງຄາບ້ານຮົ່ມໄມ້ຄືເຮືອນ. ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ. ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ. ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້. ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອ. ເອົາແສງເດືອນເປັນເພື່ອນສ່ອງທາງ ຍາມເຫງົາອ້າງວ້າງ ເອົາສຽງນາງຊະນີເປັນເພື່ອນ. ເອົາໃບຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາບໍ່ມີຄວາມໝາຍ. ຕ້ອງອົດສູ້ທົນ ເມື່ອເປັນຄົນຊື່ຊ້າເກີນໄປ ນອນດິນແມ່ນກິນຍອດໄມ້ ຈຳໃຈເຮົາຈົນທົນຫິວບໍ່ໄດ້. ວອນຜູ້ໃຈບຸນ ຊ່ວຍເກື້ອກູນຄົນຈົນຍາກໄຮ້ ຂໍພຽງມີຜ້າຫົ່ມກາຍ ແບ່ງປັນໃຫ້ຊາວເຜົ່າຕ້ອງເຫຼືອງ ຂໍພຽງມີຜ້າຫົ່ມກາຍ ແບ່ງ